ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ຕື່ນມາກໍສຽງປ່ຽນບາດນີ້ ເອົ້າ. ບັນຍາກາດມຸມສູງ ເດັກນ້ອຍຫົດໝາກໂມໃຫ້ ເຫຼືອໄຮ່ດຽວນ້ອຍໆ. ເຂົ້າໂພດເຮົາກໍບໍ່ທັນເກັບ ເຮົາຊິເກັບມື້ນີ້ແຫຼະ ເກັບເຂົ້າໂພດມື້ນີ້ພີ່ນ້ອງເອີຍ. ເກັບເຂົ້າໂພດມື້ນີ້. ສຽງຟ້າຮ້ອງຫຶ້ມໆ ຢູ່ທາງໃຕ້ພຸ້ນພີ່ນ້ອງເອີຍ ທາງຝັ່ງໄທພຸ້ນແຫຼະ. ເປັນຈັ່ງໃດເນາະ ທາງຝັ່ງໄທເນາະ ຝົນຕົກບໍ່? ເປັນຕາຄືຝົນຊິຕົກແຮງຢູ່ໃດ໋ ຟັງສຽງຟ້າຮ້ອງຫຶ້ມໆ ຢູ່. ແຕ່ວ່າທາງເຮົານີ້ບໍ່ທັນຕົກຈັກດີ້ເລີຍ. ມື້ວານນີ້ທາງບ້ານໜອງນ້ຳຕົກພີ່ນ້ອງເອີຍ ຝົນຕົກ ຕົກແຮງເຕີບເລີຍ ນ້ຳໂຫ້ງພຸ້ນໃດ໋. ໂອ້ຍ ຍັງບໍ່ຮອດເຮົາ ຍັງບໍ່ຮອດເຮົາຢູ່. ພາຍຸເລີ່ມເຂົ້າແລ້ວ ເຂົ້າລະດູຮ້ອນແລ້ວພີ່ນ້ອງເອີຍ ບາດນີ້ ພາຍຸເລີ່ມເຂົ້າແລ້ວ ມີພາຍຸແລ້ວ. ສຽງຟ້າດັງຫຶ້ມໆ ຢູ່ ອ້າວ. ສວນນ້ອຍເຮົາພີ່ນ້ອງເອີຍ ຄັນຝົນຕົກມາແລ້ວບໍ່ເປັນຕາເດ້ ສວນນີ້ຄື ສວນນີ້ບໍ່ເປັນຕາເດ້ ຝົນຕົກມານີ້ ເປັນເພ້ຍເປັນຫຍັງເຂົາເດ້ນີ້. ເບິ່ງດູໝາກຖົ່ວເຮົານະ ໝາກຖົ່ວໝາກພິກກຳລັງເປັນ ຄືຊິຕົກແຮງແທ້ນະ ທາງອຳນາດຈະເລີນນີ້ນະ. ເປັນຈັ່ງໃດເນາະ ຄອມເມັນບອກແດ່ ທາງອຳນາດນີ້ຟ້າດັງແຮງອີ່ຫຼີ ເພາະວ່າຕົງກັນຂ້າມກັບອຳນາດຈະເລີນເຮົາ. ສຽງດັງຫຶ້ມໆ ຢູ່. ອາກາດກໍມັນແປກໆ ຢູ່ນະ ຕື່ນມາແລ້ວກໍເປັນອັນນີ້ ໂຊລົວຢູ່ພີ່ນ້ອງເອີຍ. ເບິ່ງໜໍ່ໄມ້ພີ່ນ້ອງເອີຍ ໜໍ່ໄມ້ໃນກໍ ບໍ່ໄດ້ພາເບິ່ງຫຼາຍມື້ແລ້ວ. ໂອ້ ຍາວເບິດເລີຍເດ້ພີ່ນ້ອງ ຍາວເບິດເລີຍເດ້ນີ້ ນີ້ຍາວແລ້ວ ພ້ອມເກັບແລ້ວກໍມີ. ປາໂຕ ເຕັມເບິດເລີຍ ໜໍ່ໄມ້ກໍພ້ອມເກັບແລ້ວ. ຊິເມືອບ້ານໃໝ່ ເພາະມື້ນີ້ຊິເກັບມາແກງຢູ່ບ້ານໃໝ່ບໍ່ ຫຼືແນວໃດ ແຕ່ວ່າມັນຫັກຍາວເບິດເລີຍເດ້. ປາ ຍາວເບິດເລີຍ ທັງເທິງກໍຍາວເລີຍພີ່ນ້ອງ. ພ້ອມເກັບແລ້ວ. ຊຸມນີ້ກໍຍາວເບິດລະ ມີແຕ່ແໜງອວບໆ ໃຫຍ່ໆ ພີ່ນ້ອງເອີຍ ໜໍ່ໄມ້. ພໍເກັບແລ້ວເດ້. ເກັບເມືອບ້ານໃໝ່ບໍ່? ມັນດູດຂອງມັນນັ້ນແຫຼະ ກິນນ້ຳ. ນີ້ພີ່ນ້ອງ ປ້າດ ທາງນີ້ມັນ ທາງນີ້ ອີກຕອນນີ້ເບິດເລີຍ. ເອີ ເຮົາບາງເທື່ອເຮົາປາດມັນກໍອິດສາເນາະ ນີ້ເຮົາຕັດໄປມັນກໍ ນີ້ກຳລັງເນາະ ນີ້ເບິ່ງໜໍ່ມັນເນາະ. ປ້າດ ກິນເລີຍ ກຳລັງໃຫຍ່ເລີຍ ເບິ່ງໃກ້ໆ ໃຫຍ່ແລ້ວເດ້ພີ່ນ້ອງ. ຕົ້ມໄວ້ ດຽວມັນກໍອອກ ເພາະວ່າຕົ້ນມັນຂຽວ ລຳມັນຂຽວ ແລ້ວມັນຊິເປັນໜໍ່ ເປັນຫຍັງ ລຳໃຫຍ່ໆ ຍາວໆ ມັນຕ້ອງເປັນຫຼາຍກວ່ານີ້ ເຮົາບໍ່ເຫັນມັນ ລຳໄດ້ຂຽວໆ ນະ ມັນຊິເປັນຫຍັງ ເບິ່ງທາງນີ້ເດ້ ບ່ອນນີ້ກໍຖົມໄວ້ ຄືວ່າອອກແລ້ວບໍ່ ຫຼືຈັ່ງໃດ ອອກບໍ່ຮອດໃສເລີຍ ນີ້ມັນກໍຍາວອອກມາແລ້ວ ຕົວນີ້ກໍໄດ້ ຍາວອອກມາ ໃບມັນກໍມີ ຄືຈະໄດ້ເກັບໄປເລື້ອຍໆ ຢູ່ດອກພີ່ນ້ອງ ມີໃບມີຫຍັງມັນ ມັນຊິໄດ້ຂາຍໄປຊ່ວງ ແຕ່ວ່າຊ່ວງໜ້າຍາມຝົນແລ້ວເປັນໜໍ່ກໍບໍ່ໄດ້ຂາຍໄປ ຍາມແລ້ງນະ ໂອ້ ແຄ່ນີ້ ແລ້ວລະ ເບິ່ງສວນກ່ອນພີ່ນ້ອງ ໄປເບິ່ງສວນ ເລາະສວນ ອາກາດຄຶ້ມໆ ແຕ່ວ່າຄືຊົງຊິບໍ່ຕົກດອກ ຫາກມັນຄຶ້ມຊື່ໆ ຟ້າດັງແຮງຢູ່ທາງນັ້ນ ທາງບ້ານ ທາງອຳນາດ ໂອ້ ຫຶ້ມໆ ເບິ່ງແຕງໂມເຮົາພີ່ນ້ອງເອີຍ ເປັນຕາໄດ້ກິນຢູ່ບໍ່? ຊິເບິດໃຫຍ່ຊ່ຳນີ້ແຫຼະເບິ່ງ ຫຼືຈັ່ງໃດ? ໄກ່ເຮັດຍັງລອດເລີຍ ນີ້ ຕິດລ້ຽງໄກ່ ໄຮ່ນີ້ນະເປັນໝາກຫຼາຍຢູ່ ຫາກໝາກບໍ່ໃຫຍ່ ທີ່ຈິງໜ່ວຍນີ້ງາມຢູ່ ໄກ່ເຈາະມັນ ໄກ່ເຈາະບິດ ບິດຊ້ຳ ເປັນໃບກະຢາມັນພໍໄດ້ເກັບຍັງດີນີ້ ມາອັນນີ້ກະຕັ້ງ ເປັນໝາກຢູ່ໄດ໋ ມັນກະບໍ່ໃຫຍ່ກະຢ່າ ຊ່ຳນີ້ກະຍັງວ່າໂອເຄຢູ່. ບັກປີໂປ້ ມຶງຢ່າມາເຮັດໝາກໂມກູຂາດເດີ ຂີ້ດື້ເດີ. ນີ້ກຳລັງເປັນ ແລ້ວກະໃຫຍ່ ແລ້ວກະມີ ໄດ້ໜ່ວຍຊ່ຳນີ້ກະຍັງດີຫັ້ນນະພີ່ນ້ອງ ບໍ່ໄດ້ຄາດຫວັງຫຼາຍດອກຕອນນີ້ນະ. ເນົ່າອີກແລ້ວນີ້ກະນະ ເນົ່ານີ້ກະຍັງເນົ່າ ກິນຊະປາ. ນີ້ຄືເຫຼືອງແຫຼະ ບໍ່ສົມບູນປານໃດ. ຕາມອັນນັ້ນແລ້ວແຕ່ມັນຊິເປັນພີ່ນ້ອງເອີຍ ຖືວ່າປ່ອຍມັນແລ້ວ ເພາະວ່າມັນແກ່ແລ້ວເດ້ ມັນເກີນອັນນັ້ນແຫຼະ ໃຫຍ່ສ່ຳໃດກະຊ່າງມັນ ພໍໄດ້ເກັບກະຍັງດີ. ໄຮ່ລຸ່ມນີ້ເສຍດາຍເຄືອ ໄຮ່ລຸ່ມນີ້ບໍ່ໄດ້ເສຍດາຍຫຍັງ ເຄືອງາມໂພດໂພດ ງາມອີ່ຫຼີຫຼໍນີ້. ໝາກກະບໍ່ຄາດຫວັງດອກ ໄດ້ສ່ຳນີ້ກະຍັງໂອເຄຢູ່ ໝາກນີ້ ນີ້ໄດ້ສ່ຳນີ້ກະໂອເຄຢູ່ ໝາກໂມນະ ສ່ຳໝາກດຳນະ ແຕ່ວ່າໝາກນີ້ ປູ້ ພໍກະເທີນ ຊິເປັນຫຼາຍກະບໍ່ເປັນ ບາງບ່ອນ ບາງເຄືອກະບໍ່ເປັນຮອດໝາກຊ້ຳ ສ່ວນຫຼາຍບໍ່ເປັນຮອດໝາກຊ້ຳນະ. ຊິໃຫຍ່ຢູ່ກັນແບບນີ້. ເປັນກະນ້ອຍ ດຳນ້ອຍ ພັນແມ່ຢາວຊິເປັນພັນຍາວເດ້ເນາະ ມັນງາມເກີນບໍ່ ຫຼືຈັ່ງໃດກະບໍ່ຮູ້ຄືກັນ. ໄຮ່ນີ້ງາມແຮງເຄືອ ໝາກກະພໍປານນັ້ນ ຈັບຫຼືບໍ່ຈັບແຫຼະ ເລີ່ມເປັນໃໝ່ເດ້ ແຖວນີ້ກະໄດ້ ໝາກກະເລີ່ມເປັນໃໝ່ ຈັບໃຫ້ກະຍັງໄຄ ພໍໄດ້ຕື່ມກັນຫັ້ນນະ ເລີ່ມເປັນໃໝ່. ອັນນີ້ເຄືອຍາວໄປ 2 ແມັດ ໝາກຍັງບໍ່ທັນມີຈັກໜ່ວຍນີ້ ປາດໂທ້. ເນາະ. ບາງເທື່ອກໍຍາວຈົນວ່າມັນບໍ່ຄ່ອຍຈັບປານໃດ ເປັນແລ້ວມັນກໍຊີດໄປເລີຍ. ນີ້ ສ່ຳໜ່ວຍນີ້ກໍໂອເຄນີ້ ອັນນີ້ນະໂອເຄຢູ່ນີ້. ຂຶ້ນແມ່ ຂຶ້ນແມ່ ຂຶ້ນເມືອແມ່ໂກະ. ໄດ້ໜ້ອຍໄດ້ ມັນບໍ່ທັນໃຫຍ່ ກໍຍັງເຈາະອີກເດ້. ເປັນເຈັບ ພໍຫຼາຍນະ ພໍ. ຂຶ້ນຄ່າປຸຍກໍຍັງດີ ກັບຄ່າໃນ ເບິດໃນກໍ 700 ບາດ ໃນມັນ ຊິສຸກແລ້ວບໍ່ຈັກ. ແຕ່ນີ້ກໍຄືໂອເຄຢູ່ ໝາກບໍ່ຄ່ອຍມີ. ແຕ່ນີ້ແຮ່ງຂີ້ລ້າຍ ບໍ່ມີໝາກ. ເທີມາຂະລໍຂະແຫຼ ມາເບິ່ງຊິອອກມາແບບໃດ. ແຕ່ໄຮ່ນ້ອຍນີ້ຍັງເປັນໝາກຫຼາຍກວ່າໄຮ່ໂຕໃຫຍ່ໆຢູ່ເດ້. ໄຮ່ໂຕໃຫຍ່ໆນັ້ນໝາກບໍ່ຄ່ອຍຫຼາຍປານໃດ. ໄຮ່ໂຕນີ້ກໍຍັງໄຄກວ່າຢູ່ ຍັງມີໝາກຢູ່. ນີ້ ສ່ຳນີ້ກໍຍັງໂອເຄຢູ່ເດ້ ໝາກໂມນີ້ ພໍດີກິນໂລດ ປາດໝາກໜຶ່ງກໍອີ່ມຜູ້ໜຶ່ງໂລດ. ໝາກນ້ອຍມັນບໍ່ຄ່ອຍໃຫຍ່ແລ້ວຄູ່ມື້ນີ້. ໝາກບໍ່ຫຼາຍ. ຂອບຄຸນພີ່ນ້ອງຫຼາຍທີ່ເຂົ້າມາຮັບຊົມເດີ ຂອບຄຸນເບິດສູ່ຜູ້ສູ່ຄົນເນາະ.